ອນເວັນອີກ ຫັ້ນເດ້ ຕ້ອງໃຫ້ທ່ານໝໍແບບນີ້ ຕ້ອງໂທໄປຫາທ່ານໝໍ. ນອນຫາກະຕື່ນບໍ່ນີ້? ສະບາຍດີ. ສະບາຍດີ. ຕາຍັງແດງຢູ່ ເປັນໃດນ້ອງອ້ອຍນະ ໄປໃສລະ? ຫຼິ້ນກ່ອນ. ໄປຫຼິ້ນ. ໂດຍ. ໂອ້ ເຈົ້າບໍ່ໄປຫຼິ້ນບໍ່ຄູ່ມື້ນີ້? ໂດຍ. ໂອ້ ເອົາສູດທ່ານໝໍ ນອນ ນອນໄດ້ດົນແລ້ວບໍ່ນີ້? ວ່າຫາແຕ່ນອນ. ເປັນໃດຊະລູກເຈົ້າຜູ້ນັ້ນນະ ມາຫຼິ້ນນຳຢູ່ບໍ່ ຜູ້ຢູ່ທ່າແຂກນະ? ບໍ່ໄດ້ມາ. ຮະ? ເພິ່ນບໍ່ໄດ້ມາ. ຈັກປີແລ້ວຜູ້ນັ້ນນະ? ຮະ? ມັນ 8-9 ປີນີ້. 8-9 ປີ. ໂດຍ. ນ້ອງນ້ອງອ້ອຍບໍ່? ໂດຍ. ຫຼືເອື້ອຍ? ນ້ອງ. ຜູ້ຍິງຄືກັນບໍ່ ນັ້ນກໍໄດ້? ໃຊ່. ອໍ ຄັນເຈົ້າເຫັນເຈົ້າຊິຈື່ໄດ້ບໍ່? ບໍ່ຈື່ແຫຼະ. ຮະ? ເຂົາໄປແຕ່ນ້ອຍ ບໍ່ຈື່ແຫຼະ. ເຂົາເອົາໄປແຕ່ນ້ອຍ. ໂດຍ. ແລ້ວຍາດທາງໃດເປັນຜູ້ເອົາໄປນະ? ນ້ອງ ນ້ອງຂອງແມ່ເອົາໄປ. ໂອ້ຍ ພີ່ນ້ອງ ເປີດພາບຂຶ້ນກໍໄດ້ ນີ້ເດ້ ກຳລັງຊິລົງໄປຫາສາວແຕງອ່ອນຮອດທາງແລ້ວ ລໍລຸ້ນນຳກັນ ພີ່ນ້ອງເອີຍ ຊິຢູ່ຫຼືບໍ່ຈັ່ງໃດກໍໄດ້ ໄປເບິ່ງກ່ອນ ອັບເດດໃຫ້ FC ເບິ່ງເລື້ອຍໆ ສາວແຕງອ່ອນນີ້ ພີ່ນ້ອງເອີຍ ເອົາ ເຮັດຈັ່ງໃດ ເຮົາກໍຄ່ອຍບອກໄປ ທາງມັນເປື້ອນໄປບໍ່ໄດ້ ຂີ້ຕົມ ວ່າ ເຮົາລະແວກຢູ່ເຮືອນແມ່ເພິ່ນ ເດີ ເຮືອນແມ່ລາວກໍໄປປຸກຕູບເຢັນ ນີ້ເຮືອນແມ່ລາວ ພຸ້ນລະເຮືອນລາວ ຈອດນີ້ລະ. ປາໂທ້ ໃຊ້ເກີບນະ ບໍ່ ຂາດເລີຍ ຂາດລຽບຮ້ອຍ ລຽບຮ້ອຍເດ້. ປາໂທ້ ດຽວຂ້ອຍໄດ້ເງິນນຳອ້າຍສົມປະດິດກ່ອນເດີ ຊິຊື້ມາໃຫ້ເດີ. ໂດຍ. ເພາະວ່າລາວບອກຫຼາຍເທື່ອແລ້ວ ຂ້ອຍ ຕອນນັ້ນເຈົ້າໄປຊື້ໄມ້ເນາະ. ໂດຍ. ຂ້ອຍວ່າຊິຊື້ຕອນນັ້ນ ຊິໄປໃສນີ້? ໄປເບິ່ງງົວ ລ້ຽງງົວ ປ່ຽນລັກງົວໃໝ່. ອໍ ຊິລ້ຽງງົວບໍ່? ໂດຍ. ຫຼາຍບໍ່ງົວ? ເວລານັບໂຕສອງໂຕຊື່ໆ ງົວສອງໂຕຢູ່ນຳຜູ້ສ່ຽວກັນຕອນນັ້ນ. ໄປໂຄກໄປປ່າ ຊິໄປຍ່າງງົວກໍບໍ່ໄດ້ໃສ່ເກີບເລີຍ. ຊື້ງົວແມ່ສາວອຸ. ລາວຂາຍງົວມື້ໃດນະ? ລາວຂາຍປົວແມ່ເຖົ້າ. ໄປໆ ຊະ ຂ້ອຍຊິໄປຫາສາວແຕງອ່ອນ ຈັກລາວຢູ່ຫຼືບໍ່? ຫາເບິ່ງກ່ອນ. ອາໂທ້ ບໍ່ໄດ້ເທົ່າວ່າຍ່າງງົວເຈົ້າກະເນາະ ໄປບໍ່ໃສ່ເກີບ ເກີບຂາດລະນັ້ນ ບໍ່ມີເກີບ ເພິ່ນບໍ່ໄດ້ໄປທຳງານ ພີ່ນ້ອງເອີຍ. ໂອ້ ເທົ່າວ່າ ເທົ່າວ່າແທ້ໆ. ສາວແຕງອ່ອນຄືລ້ຽງໄກ່ຫຼາຍແທ້ນີ້. ເອົ້າ ສາວແຕງອ່ອນກໍນອນເວັນອີກ ຫັ້ນເດ້ ຕ້ອງໃຫ້ທ່ານໝໍແບບນີ້ ຕ້ອງໂທໄປຫາທ່ານໝໍ. ນອນຫາກະຕື່ນບໍ່ນີ້? ສະບາຍດີ. ສະບາຍດີ. ຕາຍັງແດງຢູ່ ເປັນໃດນ້ອງອ້ອຍນະ ໄປໃສລະ? ຫຼິ້ນກ່ອນ. ໄປຫຼິ້ນ. ໂດຍ. ໂອ້ ເຈົ້າບໍ່ໄປຫຼິ້ນບໍ່ຄູ່ມື້ນີ້? ໂດຍ. ໂອ້ ເອົາສູດທ່ານໝໍ ນອນ ນອນໄດ້ດົນແລ້ວບໍ່ນີ້? ວ່າຫາແຕ່ນອນ. ປາໂທ້ ໄປສຳຫຼວດເບິ່ງກ່ອນ ເດີ່ນເຈົ້າມີປະຕູ ໄກ່ໃຜຊະນີ້? ໄກ່ແມ່ເຖົ້າ. ໂອ້ ມັນມາເຂົ້າຮົ້ວເນາະ ໄຂປະຕູໄວ້ເຮີ້ຍ ມັນກໍມາລະ. ລະວັງເດີສາວແຕງອ່ອນ ໄຟເນຍ ລະວັງໄຟດີໆ ຄັນເອົາເຂົ້າໄວ້ໃນນີ້ນະ. ຫຳ ໄຟຕິດຣຶບລະວຶບໃສ່ຝາກະຈ້ານ ໂອ້ຍ ບໍ່ຢາກຄິດສະພາບເລີຍຂ້ອຍ. ລະວັງນ້ອງອ້ອຍ ເດັກນ້ອຍກໍຫ້າມມາຫຼິ້ນ. ເລາະເບິ່ງລອບໆບ້ານສາວແຕງອ່ອນກ່ອນ. ປາໂທ້ ປູກກົກບັກຫຸ່ງລາວກໍໄດ້. ຳລັງເດ້ນີ້ ກົກງໍເບິດແລ້ວອັນນີ້ ເດ້ ຖືວ່າໝານແມ່ນີ້ ພີ່ນ້ອງເອີຍ ລົງມາພໍ້ສາວແຕງອ່ອນຈັບເຈືອ. ໂອ້ ລາວໄດ້ສາຍຢາງມາໃສ່ຫ້ອງນ້ຳແລ້ວນີ້ ນັ້ນເດ້ ລາວຕໍ່ເຂົ້າຫ້ອງນ້ຳໃຊ້ແລ້ວ ໂອ່ງ ໂອ້ ເຮົາແນະນຳແລ້ວລາວໄດ້ອີ່ຫຼີ ພີ່ນ້ອງເອີຍ. ວານນີ້ເຮົາບອກໂອ່ງເຂົ້າມາ ເອົາເຂົ້າມາອີ່ຫຼີ ໄດ້ນ້ຳອາບອີ່ຫຼີບາດນີ້ ນັ້ນເດ້ ແມ່ນຂ້ອຍບໍ່ບອກແລ້ວບໍ່ໄດ້ອາບນ້ຳຢູ່ຫ້ອງນ້ຳ. ຖືວ່າທໍ່ນ້ຳເພິ່ນຄືຊິແຕກລົ້ນທົ່ວແຖວນີ້. ໂດຍ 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 ອໍ ຂຶ້ນເຮືອນກ່ອນ ຂ້ອຍກໍໄດ້. ໂລ່ງຂະໜາດເຮືອນກໍໄດ້ເນາະ. ຖັງນ້ຳກໍມີຖັງເຫຼືອຖັງດຽວນີ້ບໍ່? ໂດຍ. ຖັງໜຶ່ງລະ ເທົ່າສະທ້ອນແລກແຕ່ຄາວນັ້ນບໍ່? ໂດຍ. ເບິ່ງ ນັ່ງກ່ອນ ຂ້ອຍກໍໄດ້. ຮະ ສຳບາຍດີອີກຄັ້ງໜຶ່ງ. ສະບາຍດີ. ໄດ້ ມື້ນີ້ພາລູກພາເຕົ້າກິນເຂົ້າກິນນ້ຳກັບຫຍັງ? ບໍ່ມີແນວກິນມື້ນີ້. ບໍ່ມີແນວກິນ. ໂດຍ. ສາວແຕງອ່ອນເດ້ ເມື່ອຍໃຈເດ້. ຂ້ອຍຊິເວົ້າເປັນການເປັນງານເດີ ເຈົ້າຢ່າເລົ່າພຸ້ນເລົ່າພີ້ເດີ. ໂດຍ. ເປັນແນວໃດ ເຈົ້າໃຫຍ່ ໂຕໃຫຍ່ປານນີ້ ມີລູກມີເຕົ້າຊ່ຳນີ້ ເຈົ້າບໍ່ຢາກອາຍໝູ່ບໍ່ ໄປກິນເຂົ້າເຮືອນໝູ່? ອາຍເດ້ ຈະເປັນເດ້ ບໍ່ມີຈັກແນວຫາ. ແບບວ່າຢາກຍາມໃດລະຍ່າງໄປກິນບໍ່ ຫຼືແບບໃດ? ບໍ່ແລ້ວ. ຮະ? ເທົ່າ ເທື່ອໄດ້ກິນ ບາງເທື່ອກໍກິນ. ເອົາ ໜັກໃຈເນາະ. ເປັນໄດຊະລູກເຈົ້າຜູ້ນັ້ນນະ ມາຫຼິ້ນນຳຢູ່ບໍ່ ຜູ້ຢູ່ທ່າແຂກນະ? ບໍ່ໄດ້ມາ. ຮະ? ເພິ່ນບໍ່ໄດ້ມາ. ຈັກປີແລ້ວຜູ້ນັ້ນນະ? ຮະ? ມັນ 8-9 ປີນີ້. 8-9 ປີ. ໂດຍ. ນ້ອງອ້ອຍບໍ່? ໂດຍ. ຫຼືເອື້ອຍ? ນ້ອງ. ຜູ້ຍິງຄືກັນບໍ່ ນັ້ນກໍໄດ້? ໃຊ່. ອໍ ຄັນເຈົ້າເຫັນເຈົ້າຊິຈື່ໄດ້ບໍ່? ບໍ່ຈື່ແຫຼະ. ຮະ? ເຂົາໄປແຕ່ນ້ອຍ ບໍ່ຈື່ແຫຼະ. ເຂົາເອົາໄປແຕ່ນ້ອຍ. ໂດຍ. ແລ້ວຍາດທາງໃດເປັນຜູ້ເອົາໄປນະ? ນ້ອງຂອງແມ່ເອົາໄປ. ນ້ອງຂອງແມ່ເຈົ້ານີ້? ໂດຍ. ແບບວ່າເພິ່ນບໍ່ມີລູກມີເຕົ້າບໍ່ ເພິ່ນຈຶ່ງເອົາໄປ ຫຼືແບບໃດ? ບໍ່ມີລູກ ເພິ່ນບໍ່ມີລູກ ແລ້ວເພິ່ນເອົາໄປລ້ຽງ. ເພິ່ນຜູກແຂນເອົາ? ໂດຍ. ອໍ ເພິ່ນຜູກແຂນເອົາໄປລ້ຽງ. ໂດຍ. ເພິ່ນເອົາໄປແຕ່ຈັກເດືອນນະ? ອອກແຕ່ຄຳແລ້ວເພິ່ນເອົາໄປເລີຍ. ອອກຄຳແລ້ວເພິ່ນເອົາໄປເລີຍ? ໂດຍ. ອໍ ລູກເຈົ້າກັບພໍ່ເຖົ້າຈັນທອນນີ້ບໍ່? ໂດຍ. ອໍ ແລ້ວເຈົ້າເຫຼືອນ້ອງອ້ອຍຜູ້ດຽວບາດນະ? ໂດຍ. ຜູ້ໜຶ່ງລະແມ່ນຊັ້ນໃຫຍ່ແລ່ນແລ້ວປານນີ້ເນາະ. ໂດຍ. ເພິ່ນກະມີຖານະແບບວ່າຄອບຄົວເພິ່ນກະມີຢູ່ມີກິນບໍ່ທາງນັ້ນ? ມີ. ອໍ ກະຖືວ່າເປັນບຸນຂອງເພິ່ນເດ້ຊັ້ນນະ. ໂດຍ. ໄປກໍໄດ້ ບໍ່ຢູ່ແບບບໍ່ອົດບໍ່ຫິວ ບໍ່ຄືນ້ອງອ້ອຍ ຢູ່ກໍຈັກຊິກິນເຂົ້າກັບຫຍັງ ຕື່ນມາແບບນີ້ແລ້ວນີ້. ໂດຍ. ຈັກຊິພາລູກກິນກັບຫຍັງນີ້ເນາະ. ໂດຍ. ມື້ນີ້ກໍບໍ່ມີແນວກິນຢູ່ ເພິ່ນໄປໃສມານີ້. ນັ້ນແຫຼະ ຈັ່ງວ່າເຫັນດີພໍ່ເຖົ້າຈັນທອນເພິ່ນແຮງບໍ່ຢູ່ແລ້ວ. ແມ່ເຖົ້າກໍຍັງບໍ່ມີເຂົ້າມາມື້ນີ້. ແມ່ເຖົ້າ ແມ່ເຈົ້ານະ? ໂດຍ. ກໍບອກ ເພິ່ນອົດມື້ນີ້. ກໍບອກສາວຕຸກຕາແລ້ວເອົາມາ. ເພິ່ນກໍໄດ້ ເພິ່ນກໍເກງໃຈຍ່າ ເພິ່ນເອົານຳເພິ່ນເລີຍ. ສາວຕຸກຕາ ນ້ອງສາວຫຼ້າເຈົ້າໄປຢູ່ນຳຜົວ. ໂດຍ. ກໍຊິຂົນເຂົ້າມາໃຫ້ແມ່ຄູ່ມື້ ບັດເກງໃຈເຂົາ. ໂດຍ. ເກງໃຈແມ່ຍ່າບໍ່? ໂດຍ. ເພິ່ນກໍບໍ່ກ້າ ເພິ່ນກໍຢູ່ນຳແມ່ຍ່າ. ຢ່າລາວ ບອກລາວໂລດ. ບໍ່ຢາກຊິຄິດເນາະ ຄັນສົມມຸດມື້ໃດມື້ໜຶ່ງ ທັງຜົວອັນສາວຕຸກຕາກໍເລີ່ມມຸນມັດ ລາວສົ່ງມາຢູ່ນຳກັນ ແຮງບໍ່ຈັກທາງຊິກິນບາດນີ້ເນາະ. ໂດຍ. ໄຮ່ນາດາກ້າ ຖ້າເຈົ້າກໍບໍ່ໄດ້ມີຈັກໄຮ່ເລີຍ. ບໍ່ມີ. ຄຳມີນານີ້ຊິເຮັດເປັນຢູ່ບໍ່? ເປັນ. ເຈົ້າບໍ່ຫາ ບໍ່ບອກແມ່ເຈົ້ານະ ຫາເງິນແລ້ວຊື້ເອົານາພໍ່ນ້ອງມາຍນະ. ຢູ່ທາງໃດນາພໍ່ນ້ອງມາຍນະ? ເອີ ໄກໄປນີ້ແຫຼະ. ຫາ ພໍດີໃກ້ເຮືອນເຈົ້າເລີຍຫະ. ທິດນານ້ອງຈ້ອຍນະບໍ່? ໃກ້ນານ້ອງຈ້ອຍໄປ. ໃກ້ນານ້ອງຈ້ອຍໄປໜ້ອຍໜຶ່ງ. ໂດຍ. ຫາ ກໍພໍດີລະໃກ້ເຮືອນເຈົ້າເນາະ. ໂດຍ. ກໍມີນາກໍພໍໄດ້ເຮັດກິນເຂົ້າຢູ່. ເປັນໄດລະ ວ່າດີໄຂ້ ເລີ່ມໄຂ້ແດ່ແລ້ວບໍ່? ເປັນໄຂ້ແດ່ແລ້ວ. ແມ່ເຈົ້າຫັ້ນໃດ? ໂດຍ. ໄດ້ສະໂລມເບິດສາມຖົງ. ແມ່ເຈົ້າຫັ້ນໃດ? ໂດຍ. ກິນນີ້ສະໂລມເຂົາຢູ່ເດ. ແມ່ເຈົ້ານະ? ໂດຍ. ມັນບໍ່ຍາກດອກ ລາວໂທເອົານຳລູກສາວລາວແຫຼະ. ລູກສາວລາວຢູ່ກຸງເທບຈັກຄົນດຽວນີ້? ສາມສີ່ຄົນ. ຮະ? ສາມສີ່ຄົນ. ລູກລາວຢູ່ກຸງເທບພຸ້ນໃດ? ໂດຍ. ສາມຄົນພຸ້ນ? ໂດຍ. ກະພໍໄດ້ໃຊ້ເງິນນຳເຂົາແລ້ວເດ້ ລາວກະໄດ້ບໍ່ອຸດອກ. ສາວຕຸກຕາບໍ່ເອົາມາກະໂທຂໍເງິນນຳຜູ້ຢູ່ກຸງເທບແລ້ວ. ເຈົ້າແລ້ວ ເຈົ້າກະໂທຂໍນຳເຂົາ ເຂົາໃຫ້ບໍ່? ບໍ່ໄດ້ໃຫ້ຈັກເທື່ອ. ຊີວິດໃຜຄອບຄົວມັນຕິ? ໂດຍ. ເປັນໄດສາວແຕງອ່ອນ ຂ້ອຍຖາມຄວາມຫຼັງອີກແດ່ໜ້ອຍໜຶ່ງ. ອັນ ແຕ່ຂ້າເພິ່ນໄປນີ້ ລູກຊາຍເຈົ້ານະ ເພິ່ນພາມາຫຼິ້ນພີ້ຈັກເທື່ອ? ບໍ່ໄດ້ພາມາຈັກເທື່ອ. ບໍ່ໄດ້ພາມາຫຼິ້ນຈັກເທື່ອເລີຍ? ໂດຍ. ສະແດງວ່າເຈົ້າກໍບໍ່ຮູ້ຈັກວ່າໜ້າຕາເປັນແນວໃດຕິຕອນນີ້ເນາະ? ຍັງບໍ່ຈັກ. ບໍ່ໄດ້ໂທຄຸຍກັນບໍ່ຊະກັບອັນນ້ອງແມ່ເຈົ້ານະ? ບໍ່ໄດ້ໂທແຕ່ເຫິງລະ. ຄັນໂທເປີດກ້ອງເບິ່ງນະເຫັນຢູ່ເນາະ? ໂດຍ. ແຕ່ເຈົ້າບໍ່ໄດ້ໂທບໍ່? ບໍ່ໄດ້ໂທກັນແຕ່ເຫິງນະ ມີໂທໃນເບີຫັ້ນ. ມີແຕ່ແມ່ໂທ. ໂດຍ. ຂອງເວົ້າເດ້. ໃຜເອົາໂອ່ງເຈົ້າເຂົ້າໄປນະ? ກໍເອົາເຂົ້າໄປເອງນີ້ແຫຼະ. ເອົາເຂົ້າໄປເອງເລີຍ? ໂດຍ. ເຮັດໃດຈັ່ງຮຶກແທ້? ຂ້ອຍຍັງເອົາເຂົ້າບໍ່ໄດ້. ເຈົ້າກິ້ງເອົາບໍ່ ຫຼືເຮັດວ່າໃດ? ກິ້ງເອົານີ້ແຫຼະ. ທໍ່ກໍເກັບຕົວເກົ່າຫັ້ນແຫຼະ ມັນແຕກແລ້ວ ຍັງບໍ່ໄດ້ຫາຢາງມາມັດ. ສູ້ອີ່ຫຼີ ສາວແຕງອ່ອນບາດນີ້ ສູ້ນຳບ່ອນທີ່ວ່າບໍ່ໄປຫຼິ້ນກໍມຶງຫຸ່ງມຶງຫ້ອຍກໍປູກຫຼັງບ້ານເນາະ. ໂດຍ. ເຈົ້າຕ້ອງອັນນັ້ນ ສາວແຕງອ່ອນນະ ຫາອັນຕາມເລາະຮົ້ວ ຕາມແຈ ຕາມຫຍັງ ແລ້ວເອົາງອກໝາກມ່ວງໃຫຍ່ມາປູກ. ໂດຍ. ໄວ້ໃຫ້ລູກໃຫ້ເຕົ້າໃນອະນາຄົດກິນ. ໂດຍ. ຫຼືວ່າເຈົ້າກໍຍັງບໍ່ທັນເຖົ້າຊ້ຳ ກໍເຈົ້າລະໄດ້ກິນເອງ. ປູກບ່ອນມັນຊິບໍ່ເກະກະ ເປັນຫຼັງຫ້ອງນ້ຳແບບນີ້ ແຈຮົ້ວແບບນີ້ ມັນເກີດມັນກໍໄດ້ກິນລະ ຕົ້ນບໍ່ໃຫຍ່ມັນກໍເປັນໝາກລະ ຊຸມື້ນີ້. ຖາມອີ່ຫຼີ ສາວແຕງອ່ອນ ເປັນໃດຄືບໍ່ໄປຫຼິ້ນເຮືອນສາວຈ້ອງມື້ນີ້? ບໍ່ໄດ້ໄປ. ຮະ? ບໍ່ໄດ້ໄປ. ບໍ່ໄປຊ້ຳ? ໂດຍ. ຊິໄປຢູ່ບໍ່? ບໍ່ແຫຼະ ຍັງບໍ່ຄິດຢາກໄປ. ລຳບາກເນາະ. ເຈົ້າຮູ້ຈັກເລື່ອງລາວຂອງອັນນັ້ນບໍ່? ຂອງບ່າວລັນບໍ່? ຮູ້ຈັກ. ບ່າວລັນ ຫຼານທ່ານໝໍຫັ້ນໃດ? ໂດຍ. ລູກລາວມີ ນ້ອງລາວມີຈັກຄົນເກາະ? ໂອ້ຍ ສາມສີ່ຄົນນັ້ນແຫຼະ. ເອື້ອຍຕີກໍແມ່ນເດ້. ເອື້ອຍຕີກໍແມ່ນ. ແມ່ນ. ແມ່ນໃຜນະ? ເອື້ອຍນ້ອງເຂົາຫັ້ນແຫຼະ. ແມ່ນຢູ່ດອກ ວ່າເພິ່ນອັນນ້ອງຂອງຈານລັນນະ ຂ້ອຍຢາກຮູ້ ຖາມລາວ ລາວເວົ້າອືອະ. ນ້ອງລາວໄປມາຢູ່ເຮືອນຜົວເນາະ. ຮະ? ນ້ອງລາວມາຢູ່ເຮືອນຜົວ? ໂດຍ. ນ້ອງ ເອື້ອຍຕີຢູ່ຢູ່ບໍ່ຄູ່ມື້ນີ້? ຂ້ອຍໄປຄືບໍ່ເຫັນ. ຈັກ ເຮົານີ້ກໍບໍ່ໄດ້ໄປຫຼິ້ນນຳລາວເທື່ອ. ຈັກໜ້ອຍຂ້ອຍຊິໄປແວ່ເບິ່ງລາວເດີ. ໂດຍ. ພໍສົມຄວນພີ່ນ້ອງເອີຍ. ມາຫາສາວແຕງອ່ອນມື້ນີ້ກໍໄດ້ ໂຕ ເປັນໄດ້ນ້ຳແລ້ວນີ້ສະດວກເນາະ ບໍ່ຢ້ານໃຜຮ້າຍອີກເນາະ ເປີດບາດນີ້. ໂດຍ ບໍ່ຢ້ານໃຜຮ້າຍ. ເຈົ້າເປີດຢາກອາບຍາມໃດລະອາບ. ໂດຍ. ເສຍແຕ່ບໍ່ແມ່ນຍາມຫົດຜັກເນາະ. ໂດຍ. ຍາມປູກຜັກນີ້ຊິປູກບໍ່ປີນີ້? ປູກ. ປູກຂາຍເນາະ. ພໍໄດ້ກິນ ຂາຍກໍຂາຍ. ປູກຈົນພໍຂາຍໂລດແລ້ວ ນ້ຳກໍມີ ບໍ່ໄດ້ຢ້ານໃຜຮ້າຍ. ໂດຍ. ເດີ່ນກໍກວ້າງອີກ ທ່ານໝໍກໍຍັງອັນ ບໍ່ຈ່ອຍຊື້ນາຍຜັກມາໃຫ້ລະ ໃຫ້ທ່ານໝໍປູກເຮົາວ່າ. ໂດຍ. ເຈົ້າຮູ້ຢູ່ບໍ່? ຮູ້. ບໍ່ທຳມະດາພີ່ນ້ອງເອີຍ ສາວແຕງອ່ອນ. ເຈົ້າກໍບໍ່ໜຶ້ງເຂົ້າເອງແບບນີ້ ຕື່ນມາເຈົ້າກໍເມືອໜຶ້ງໃຫ້ແມ່ລະ ແມ່ແຮ່ງເປັນໄຂ້ຢູ່ ຫຼືໃຜເປັນຜູ້ໜຶ້ງ? ມື້ນີ້ບໍ່ມີໃຜໜຶ້ງ ມື້ນີ້ບໍ່ມີເຂົ້າມາ. ບໍ່ເອົາໄປຊະແຕງອ່ອນເອີຍ ເຈົ້າກໍໄດ້. ວ່າຢາກເຂົ້າຖ້ວຍໜຶ່ງ ພໍດີໜຶ້ງໃຫ້ລູກຫຼານກິນເບິດລະ. ເຈົ້າຢ່າຫາຕົວະຂ້ອຍ ໃຜຊິຢູ່ໄດ້ບໍ່ມີເຂົ້າກິນ. ມາເຂົ້າຖ້ວຍໜຶ່ງ ພໍດີໃຫ້ລູກຫຼານກິນເບິດ. ໃຫ້ລາວໂທເອົານຳແມ່ຫັ້ນແຫຼະ ເຈົ້າກໍໄດ້. ຂ້ອຍບອກເພິ່ນດີ ຂ້ອຍບອກທາງດີ ເພິ່ນຕົວະຂ້ອຍຊ້ຳບາດ. ຂ້ອຍບອກໃຫ້ຕື່ນລະລຸກແຕ່ເຊົ້າລະເມືອໜຶ້ງເຂົ້າ ແມ່ເຈົ້າແຮ່ງເປັນໄຂ້ຢູ່ ເພິ່ນວ່າແຮ່ງຕົວະຂ້ອຍ. ເອີຍ ສາວແຕງອ່ອນ ເຂົ້າຖ້ວຍໜຶ່ງລາວວ່າ ມາ ພໍດີໃຫ້ລູກຫຼານກິນເບິດ. ມາໃຫ້ລູກຫຼານກິນ ເວົ້າໄປທົ່ວ. ລາວຫັ້ນແຫຼະເວົ້າ ເຂົ້າຖ້ວຍໜຶ່ງ. ຄຶ້ມຝົນຕະຫຼອດເນາະ ສາວແຕງອ່ອນ. ໂດຍ ຮອດຍາມມັນລະ ເພາະວ່າຊິແປງຈານເກັບແສງກໍບໍ່ໄດ້ແປງ ມືດຝົນ ຝົນຕົກລິນແຍະໆຢູ່ ໃຜຊິແປງເປັນ. ຮອດຍາມມັນລະ. ຮອດຍາມມັນລະ. ໂດຍ. ປີນີ້ຊິເມືອດຳນາຢູ່ບໍ່? ເມືອ. ຄັນຂ້ອຍມາຮັບເອົາດຳນາຂ້ອຍ ເມືອ. ຂ້ອຍຊິຈ້າງມື້ລະ 20 ພັນ ໄປບໍ່? ໄປ. 20 ພັນກໍໄປ. ເວົ້າໄປແລ້ວນະ ເພິ່ນເວົ້າຫຼິ້ນຊື່ກໍໄດ້ 20 ພັນ. ສົມມຸດເມືອນອນຢູ່ພຸ້ນເດ້ ເມືອບໍ່? ບໍ່ນອນແລ້ວ ມາຫັ້ນແຫຼະ. ກິນຢູ່ພຸ້ນ ນອນຢູ່ພຸ້ນ ສາມດຳນາແລ້ວ ໄປບໍ່? ມານອນຢູ່ເຮືອນນຳເມຍຂ້ອຍ ໄປບໍ່? ບໍ່ນອນແລ້ວ. ບໍ່ນອນ. ຄ່າຈ້າງເຕັມ ກິນຢູ່ນຳແຕ່ຂ້ອຍແບບນີ້ ໄປບໍ່? ໄປ. ເປັນຫຍັງຂ້ອຍຍັງຈ້າງເຈົ້າ ຕັງໃຫ້ເຈົ້າມີເງິນຊື້ຂະໜົມໃຫ້ລູກກິນຊື່ໆໄດ໋. ໄປ. ໄປບໍ່? ໄປ. ນອນຢູ່ພຸ້ນ ກິນຢູ່ພຸ້ນ. ໂດຍ. ສາມແລ້ວນະ. ໄປ. ຮະ? ແມ່ໃຊ້ຈອກມາ. ເພິ່ນມາແຕ່ໃສນະ? ໄປດົງນຳນ້ອງລູກສາວເພິ່ນເດ້ ໄປຊ່ອຍໃສ່ຫຍ້າຊ່ອຍລູກສາວເພິ່ນ. ໂອດກະເຫຼືອສາວແຕງອ່ອນ ຂະຫຍັນອີ່ຫຼີມານີ້ ຂະຫຍັນບ່ອນທີ່ວ່າບໍ່ໄປ ມາແລ້ວເຫັນກຳລັງນອນແຕ່ບໍ່ທັນຫຼັບ. ພັກຜ່ອນບໍ່? ໂດຍ. ບໍ່ມີຄົນຈ້າງໄປເສຍຫຍ້າມັນບໍ່ ສາວແຕງອ່ອນ? ບໍ່ມີ. ເຂົາບໍ່ມາບອກບໍ່ ຫຼືແບບໃດ? ບໍ່ບອກ ມັນບໍ່ມີ ບໍ່ມີບ່ອນໄປ. ຄັນເຂົາມາບອກຊິໄປຢູ່ບໍ່? ໄປ. ເຈົ້າກໍໄປໂລດ ຄັນມີຜູ້ມາບອກໄປເສຍຫຍ້າມຸງຫຍ້າມັນ ຫຍ້າຍົງ ໂດຍ ຫຍ້າຢາງ ເວລາເຂົາປູກຢາງມັນຍັງນ້ອຍ ເຂົາກໍຈ້າງຄົນໄປເສຍເອົາແຕ່ເຫງົ້າມັນ. ໂດຍ. ແຕ່ໄປພໍໄດ້ເງິນ ນ້ອງອ້ອຍກໍເຮັດງານໄດ້ລະຊ່ຳນະ. ຖືໝວກຖືກຸບເອົາ ນັ່ງເສຍຫຍ້າແຈັກໆໆ ໃຫ້ຫຍ້າເງົາຢາງເຂົ້າແປນ ເຂົາກໍໃຫ້ເງິນລະຄ່ຳມາ. ໂດຍ. ສອງແມ່ລູກ ເພິ່ນໝົດມື້ລະແສນກໍໄດ້ແລ້ວເດ້ 200,000. ສີ່ມື້ກໍໄດ້ແຫຼະ ເຂົ້າສອບໜຶ່ງ ສອງຄົນ. ໃຜຊິນອນເວັນ ບໍ່ແມ່ນທ່ານໝໍ ລາວພິການເດ້ ທ່ານໝໍລາວໄປບໍ່ໄດ້ເດ້. ສາວແຕງອ່ອນເດ້ ເອົາມາຢ້ຽມນ້ອງອ້ອຍ. ໄດ້ເງິນວານນີ້ລາວໄປຊື້ຫຍັງ? ຂ້ອຍໃຫ້ເງິນ 10,000. ຊື້ໝີ່ວານ. ຕົ້ມບໍ່? ໂດຍ. ເອີ ນີ້ແຫຼະ ອີ່ຕົນລາວ ຂ້ອຍຈັ່ງໃຫ້ກໍໄດ້ ລາວບໍ່ມີຜູ້ຍື່ນ ພໍ່ກໍບໍ່ມີ. ໂດຍ. ເອົາ ຄັນຊັ້ນຂ້ອຍຊິໄປອັນນັ້ນກ່ອນເດີ. ໂດຍ. ຂ້ອຍຊິໄປເບິ່ງແມ່ຕູ້ຕີກ່ອນ ແມ່ຕູ້ທານະ ເປັນຈັ່ງໃດ? ໂດຍ. ລາວຢູ່ເຮືອນຢູ່ບໍ່ ຫຼືວ່າຈັ່ງໃດ? ເບິ່ງອາການຂອງເພິ່ນກ່ອນ. ໂດຍ. ເປັນໃດລາວຄູ່ມື້ນີ້ ບໍ່ໄດ້ເຂົ້າໄປດົນແລ້ວ ຖ່າຍທຳໃຫ້ FC ເບິ່ງເນາະ. ໂດຍ. ຮະ ໂອເຄ ໄປທາງອ່ອນເລີຍ ສູ້ໆ ແນວໃດກໍໄດ້ ຂ້ອຍຊິໄປກ່ອນເດີບາດນີ້. ຢູ່ດີມີແຮງ. ໂດຍ. ສະບາຍດີ. ອ່ະ ພີ່ນ້ອງເອີຍ ເຮົາກໍມາຢ້ຽມຢາມ ມາເບິ່ງຊີວິດປະຈຳວັນແຕ່ລະມື້ໃຫ້ FC ເບິ່ງ. ເຮົາກໍເຂົ້າມາສອງມື້ຊ້ອນແລ້ວບາດນີ້ ວານນີ້ແດ່ ມື້ນີ້ແດ່ ໄດ້ນ້ຳໃຫ້ລາວ ກໍຖືວ່າຄວາມສະດວກຂອງລາວເພີ່ມຂຶ້ນ. ລາວກໍປູກໝາກອຶນະ ລາວງອກໝາກອຶ ຂຸມ ນ້ອງຜູ້ເຖົ້າສຸນທອນຢູ່ນີ້. ໂອ້ຍ ໄດ້ຮົ້ວແບບນີ້ໃຫ້ລາວນີ້ ຄືຊິຄັກປານໂທ ນ້ອງເອີຍ. ກົກໝາກອຶ ໝາກເຂືອ ນັ້ນເປັນເຕົາຂອງທ້າວຫວ່າຫັ້ນນະ. ໂອເຄ ພີ່ນ້ອງເອີຍ ຢູ່ດີມີແຮງ FC ເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາເບິ່ງມາຊົມທາງຊ່ອງຢູທູບ ບ່າວບອດ Channel ພີ່ນ້ອງເອີຍ. ນີ້ຫຼານແມ່ຕູ້ທາຜູ້ທີ່ຢູ່ຖຽງນ້ອງຈ້ອຍຜູ້ນີ້ ຜູ້ນີ້ແຫຼະ ມາແຕ່ນາ ພີ່ນ້ອງເອີຍ.